ສະບາຍດີທ່ານຜູ້ຊົມ, ພົບກັບບ່າວເວງຄອນ ຈິນຕິໂກ້ ໃນສຳພາດຜູ້ຊົມໃຊ້ຜະລິດຕະພັນຈິນຕິໂກ້ ທີ່ເພິ່ນກິນແລ້ວດີ ແລະ ເຫັນຜົນເນາະ. ໄປທັກທາຍສະບາຍດີກັບເພິ່ນເລີຍ. ເຈົ້າ ສະບາຍດີອ້າຍ. ເຈົ້າ ສະບາຍດີ. ໂທດ ອ້າຍຊື່ຫຍັງເນາະ? ຊື່ບຸນທອງ ພຸດທະວົງ. ບຸນທອງ ພຸດທະວົງ. ເຈົ້າ. ປັດຈຸບັນອາຍຸຈັກປີລະ? ປັດຈຸບັນນີ້ 52 ປີ. ອາຍຸ 52 ປີເນາະ. ປະກອບອາຊີບຫຍັງອ້າຍ? ເປັນທະຫານຢູ່ໂຮງສີໜອງແຕງກອງທັບ. ໂອ້ ເປັນທະຫານຢູ່ໂຮງສີໜອງແຕງເນາະ. ເຈົ້າ. ເຮັດຈັ່ງໃດອ້າຍຈຶ່ງຮູ້ຈັກຜະລິດຕະພັນຈິນຕິໂກ້? ອ້າຍເປັນພະຍາດຫຍັງເຈົ້າ? ທຳອິດເຫລອ ເປັນ ເຈົ້າ. ພະຍາດມຶນແຂ້ງມຶນຂາຫັ້ນແຫຼະ ແບບມັນຊິເປັນລອຍແຫຼະ. ມຶນແຂ້ງມຶນຂາ ຄືຊິເປັນລອຍນີ້ແມ່ນບໍ່? ສະຫຼຸບແລ້ວມັນຄືຊິແບບ ມັນຊິເປັນອຳມະພາດຊັ້ນຊະ. ໂອ້ ຄືຊິຄ້າຍເປັນລອຍ ແລ້ວຊິເປັນອຳມະພາດໄປທ່ານຜູ້ຊົມ. ເປັນເຄິ່ງໂຕ. ເຄິ່ງໂຕແລ້ວແມ່ນບໍ່? ເຈົ້າ ເປັນເຄິ່ງຂາລົງໄປ. ເປັນໜັກໆນີ້ຄືວ່າຈັບຫຍັງບໍ່ໄດ້ເລີຍບໍ່ອ້າຍ? ບໍ່ໄດ້ ມືຈັບເປັນລອຍຕົກລົງເລີຍນະ ແບບຈັບໂທລະສັບຕົກປຸກລົງເອງນະ. ໂອ້ ມືຈົນລອຍ ວ່າຈັບໂທລະສັບ ຫຼືວ່າຈັບກ່ອງມັນກະຕົກປຶບລົງໂລດບໍ່ອ້າຍ? ແມ່ນແຫຼະ. ຖືວ່າບໍ່ມີແຮງເລີຍ. ຈັບຍົກແຮງກໍບໍ່ໄດ້ນະ ຄືວ່າບໍ່ມີແຮງຫຍັງນີ້ນະ. ໂອ້ ຍົກຂຶ້ນກໍບໍ່ໄດ້ທ່ານຜູ້ຊົມ ຄືບໍ່ມີແຮງບໍ່ຫຍັງເລີຍບໍ່ອ້າຍ? ໄປເບິ່ງເຮົາຈັບຈອກກໍຄືວ່າໜັກ ຈອກກໍໄດ້. ແຕ່ຈັບຈອກ ແກ້ວຈອກເຮົາກໍແມ່ນຄືວ່າໜັກມືໂລດບໍ່? ຄືວ່າໜັກໆຢູ່ແຫຼະ. ໂອ້ ແລ້ວອັນນ່າ ອ້າຍໄດ້ສັ່ງມາກິນຈິນຕິໂກ້ເຮົາຈັກນະ ຖືວ່າ 10 ເມັດຄືຮູ້ສຶກວ່າມັນອອກຮ້ອນ. ໂອ້ ປວດແຂ້ງປວດຂາຊັ້ນນະ. ຖືວ່າກິນໄປ 10 ເມັດແລ້ວອອກຮ້ອນ ປວດແຂ້ງປວດຂາຂຶ້ນມາໂລດບໍ່? ແມ່ນ. ມັນໜັກຂຶ້ນເລີຍບໍ່ອ້າຍ? ໂອ້ ເພາະວ່າມັນໄປກົດ ມັນໄປດັນພະຍາດອອກມາທ່ານຜູ້ຊົມ. ແລ້ວອ້າຍກໍໄດ້ສືບຕໍ່ກິນມາແມ່ນບໍ່? ສືບຕໍ່ກິນມາຈົນຮອດ ຈົນເຖິງປັດຈຸບັນນີ້. ຈັກກັບອ້າຍ ເບິດຈັກກັບລະ? ເບິດສີ່ກັບ. ທ່ານຜູ້ຊົມ ເພິ່ນກິນເບິດສີ່ກັບທ່ານຜູ້ຊົມ. ແຕ່ການວິດເພິ່ນກິນປະມານ 10 ເມັດເນາະອ້າຍເນາະ ເລີ່ມເຫັນຜົນ. ເຈົ້າ. ແຕ່ກ່ອນຄືວ່າເຮັດວຽກເຮັດເຮືອນເຮັດຊານນີ້ບໍ່ໄດ້ເລີຍເນາະ. ບໍ່ ບໍ່ໄດ້. ເປັນມຶນແຂ້ງມຶນຂາໄປໝົດແມ່ນບໍ່? ຍ່າງໄປແຕ່ນີ້ຫາຫຼັກໄຟກໍຍັງເມື່ອຍນະ. ຍ່າງໄປຫຼັກໄຟກໍປະມານຢູ່ 20 ແມັດວ່າຊັ້ນຊະເນາະ ໄປບໍ່ໄດ້ເລີຍເນາະອ້າຍເນາະ. ແຕ່ວ່າຕອນນີ້ຄືວ່າເຮັດເຮືອນເຮັດຊານໄດ້ປົກກະຕິແມ່ນບໍ່ນີ້? ແມ່ນແຫຼະ. ໂອ້ ທ່ານຜູ້ຊົມ ຖືວ່າເຮັດວຽກເຮືອນວຽກຊານໄດ້ປົກກະຕິ ແລ້ວກະເຮັດວຽກໜັກໄດ້ລະດຽວນີ້ແມ່ນບໍ່? ໄດ້. ການໄປການມາຍ່າງເດີນປົກກະຕິບໍ່ດຽວນີ້? ປົກກະຕິແລ້ວ. ໂອ້. ຕອນນັ້ນຂັບລົດກໍຍັງບໍ່ໄດ້ນະ. ແຕ່ກ່ອນທີ່ວ່າຂັບລົດໄປກໍຍັງບໍ່ໄດ້ເນາະ. ບໍ່ໄດ້. ເພາະວ່າມັນໜັກ ມັນໜັກມືໜັກຫຍັງ ມັນກໍຂັບບໍ່ໄດ້. ແຕ່ຕອນນີ້ເດ້ອ້າຍ? ຂັບໄດ້ແລ້ວ. ມັນຂັບເລາະໄປເລາະມາໄດ້ສະບາຍນີ້ເນາະ. ຍັງ ແຕ່ວ່າຕາມັນຕອນສວຍໆມາກໍຍັງບໍ່ເຫັນຮຸ່ງປານໃດ. ໂອ້ ຖືວ່າຕອນສວຍມາຕາຍັງບໍ່ເຫັນຮຸ່ງ ແຕ່ວ່າຕອນທຳອິດ ຕອນບໍ່ໄດ້ກິນນີ້ ຕາມົວເລີຍບໍ່ ຫຼືວ່າເປັນຈັ່ງໃດ ຕາເຫັນບໍ່? ກໍບໍ່ເຫັນປານໃດແຫຼະ. ກໍບໍ່ ມົວແລ້ວ. ບໍ່ມົວ. ແຕ່ກິນແລ້ວມັນກໍແຈ້ງຂຶ້ນກວ່າເກົ່າເດ້. ຖືວ່າກິນໄປໝົດສີ່ກັບ ຖືວ່າຕານີ້ແຈ້ງ ແຈ້ງຂຶ້ນແມ່ນບໍ່ອ້າຍ? ແຈ້ງ. ໂອ້ ກໍ ມື້ຄືນມາໄປໄດ້ ມື້ເວັນມານີ້ແດດຮ້ອນມັນເຫຼືອມຢູ່. ໂອ້ ຖືວ່າມື້ຄືນນີ້ເພິ່ນໄປໄດ້ປົກກະຕິ ແຕ່ວ່າມື້ເວັນຄັນມັນຮ້ອນຫຼາຍກໍບໍ່ໄດ້ເນາະ. ບໍ່. ໂອ້ ແຕ່ວ່າອ້າຍກໍຕ້ອງໄດ້ສືບຕໍ່ກິນອີກໜ້ອຍເນາະ. ແມ່ນ. ເຈົ້າ. ຂີ່ລົດໄປມົວໆແລ້ວຈອດໝູບນອນກ່ອນເດ້. ໂອ້ ມົວແລ້ວຈອດໝູບນອນກ່ອນເນາະ. ມືດໜຶ່ງແລ້ວກໍເຮົາກໍໄປໄດ້. ເຈົ້າ ເຈົ້າ ເຈົ້າ. ມັນເຮັດໃຫ້ຄືວ່າຕາເຮົາບໍ່ເຫັນຮຸ່ງ. ເຈົ້າ. ແຕ່ເຮົາຢາກນອນນະ. ໂອ້. ແບບຄືຫຼັບໃນນະ ບໍ່ຂີ່ຕໍ່ ບໍ່ຂີ່ຕໍ່ເດ້. ເຈົ້າ ເຈົ້າ. ກໍຖືວ່າກໍສົມບູນແລ້ວ ດຽວນີ້ກໍຄືຕາກໍໄປໄດ້ປົກກະຕິທ່ານຜູ້ຊົມ. ກໍເຫັນປົກກະຕິ ໄປໄດ້ມາໄດ້ ແລ້ວກໍ ເຮັດວຽກໄດ້ຄືເກົ່າແລ້ວ. ການມຶນແຂ້ງມຶນຂາເພິ່ນນີ້ ແຕ່ກ່ອນຍົກຈອກໂທລະສັບຫຍັງກໍບໍ່ໄດ້ ດຽວນີ້ເພິ່ນກໍປົກກະຕິ ຍົກນ້ຳດື່ມຕຸກ 20 ລິດໄດ້ສະບາຍແມ່ນບໍ່? ໄດ້. ເຫັນເມຍອ້າຍວ່າ ໂອ້ ດຽວນີ້ຍົກເຮັດວຽກໄດ້ລະ. ໄດ້. ເຈົ້າ. ໂອ້ ຕຸກ 20 ລິດໄດ້ເດ້ ຕອນນັ້ນຫິ້ວບໍ່ໄດ້. ຕອນນັ້ນຫິ້ວບໍ່ໄດ້. ຈັບຕຸກເປົ່າກໍຍັງບໍ່ໄດ້ນະ. ໂອ້ ແຕ່ຕຸກເປົ່າຍັງບໍ່ໄດ້. ເຈົ້າ. ກໍຢາກໃຫ້ອ້າຍຝາກເຖິງທ່ານຜູ້ຊົມທາງບ້ານເນາະ ທີ່ເປັນພະຍາດຄືອ້າຍ ທີ່ຈະເປັນແບບເປັນລອຍ ເປັນມຶນແຂ້ງມຶນຂາໄປເລີຍນະ ໃຫ້ມາຊົມໃຊ້ຜະລິດຕະພັນຈິນຕິໂກ້ເຮົາ. ເຈົ້າ ຂໍເຊີນອ້າຍ. ເອົາ ສະບາຍດີເນາະທ່ານຜູ້ຊົມ. ນີ້ຂ້າພະເຈົ້າກໍເປັນແບບອາການກໍເປັນລອຍເປັນມຶນເນາະ ແຕ່ວ່າຫຼັງຈາກຖືວ່າມີຄວາມຮູ້ສຶກກໍດີຫຼາຍແລ້ວ. ເຈົ້າ. ໄລຍະທຳອິດແລກໆເນາະ ກິນຮອດ 10 ເມັດ ຖືວ່າມັນປວດຫັ້ນປວດນີ້ ປວດນຳແຂ້ງນຳຂາ. ເຈົ້າ. ສະຫຼຸບແລ້ວມັນເປັນໄລເສັ້ນເລືອດບໍ່ ຫຍັງວ່າ ແຕ່ວ່າ ເຈົ້າ ເຈົ້າ. ກິນຮອດ 10 ເມັດ ຮອດກ່ອງໜຶ່ງກໍຮູ້ສຶກວ່າມີແຮງ. ເຈົ້າ. ຈັບຕຸກນ້ຳເດີນ 10 ລິດຫິ້ວໄດ້. ເຈົ້າ. ຫິ້ວຊົມເບື້ອງໄດ້ແລ້ວດຽວນີ້ນະ. ເຈົ້າ ເຈົ້າ. ນອນຫິ້ວໄດ້ ເບື້ອງດຽວຍັງບໍ່ໄດ້. ເຈົ້າ. ຖືວ່າດີຫຼາຍ ຖືວ່າຜູ້ໃດເປັນກໍ ລອງມາຊົມໃຊ້ເບິ່ງເນາະ. ຕ້ອງມາຊົມໃຊ້ເບິ່ງ ທ່ານຜູ້ຊົມເອີຍ. ເຈົ້າ. ຄືຜູ້ຂ້າແຫຼະ ຂ້າພະເຈົ້ານີ້ ໂອ້ ຮູ້ສຶກວ່າດີຫຼາຍ ຖືວ່າກິນກໍເຮັດໄດ້ ກິນໄດ້ ເຫັນຜົນໄດ້ ກິນເຂົ້າ ເຂົ້າອີ່ມ ກິນເຂົ້າແຊບ. ແຕ່ກ່ອນຈ່ອຍລົງເລີຍບໍ່ ໄດ້ຍິນວ່າ ກິນຢູ່ບໍ່ໄດ້ນະເຂົ້າ. ໂອ້ ແຕ່ກ່ອນກິນເຂົ້າບໍ່ໄດ້ ນີ້ກິນເຂົ້າໄດ້ປົກກະຕິເລີຍເນາະ. ປົກກະຕິແລ້ວເຂົ້າ ແຕ່ຢາກກິນໂລດ. ໂອ້ ເຈົ້າ. ກິນແຕ່ເຂົ້າ ມັນຢາກກິນແລ້ວ ເຈົ້າ ເຂົ້າອະ. ເຈົ້າ. ກໍຖືວ່າທາງຈິນຕິໂກ້ເຮົານີ້ບໍ່ໄດ້ມາຊື້ຈ້າງອ້າຍເນາະ ອັນນີ້ຖືວ່າອ້າຍເປັນແທ້ ເຈັບແທ້ ເຈັບແທ້ ກໍເລີຍວ່າໃຫ້ທາງເຮົາທີມງານມາສຳພາດເນາະ. ແມ່ນລະ. ເຈົ້າ. ສຸດທ້າຍນີ້ກໍຂໍບອກຂອບໃຈອ້າຍເນາະ ໃຫ້ອ້າຍສຸຂະພາບແຂງແຮງ ເປັນໂຮມໄຊໃຫ້ລູກໃຫ້ເຕົ້າ ໃຫ້ລູກໃຫ້ເມຍເນາະອ້າຍເນາະ. ເຈົ້າ ຂອບໃຈທ່ານຜູ້ຊົມ. ຂອບໃຈທັງ